ກະຊວງສຶກສາທິການ ແລະ ກິລາ ໄດ້ມີການເຊັນສັນຍາການຈັດຕັ້ງປະຕິບັດ 15 ຫົວຂໍ້ຄົ້ນຄວ້າວິທະຍາສາດ ກອງທຶນພັດທະນາວິທະຍາສາດ ແລະ ເຕັກໂນໂລຊີ ທີ່ໄດ້ຖືກຮັບຮອງເອົາໃນປີ 2025. ໃນມື້ວັນທີ 29 ເມສາ 2026 ທີ່ຫ້ອງການສະພາວິທະຍາສາດແຫ່ງຊາດ, ກອງທຶນພັດທະນາວິທະຍາສາດ ແລະ ເຕັກໂນໂລຊີ ກະຊວງສຶກສາທິການ ແລະ ກິລາ ໄດ້ມີການເຊັນສັນຍາການຈັດຕັ້ງປະຕິບັດຫົວຂໍ້ຄົ້ນຄວ້າວິທະຍາສາດ ທີ່ໄດ້ຖືກຮັບຮອງເອົາໃນປີ 2025 ໂດຍການໃຫ້ກຽດເຂົ້າຮ່ວມເປັນສັກຂີພະຍານຂອງຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ປະທານສະພາບໍລິຫານກອງທຶນພັດທະນາວິທະຍາສາດ ແລະ ເຕັກໂນໂລຊີ ພ້ອມຄະນະສະພາບໍລິຫານ, ຫົວໜ້າກອງເລຂາ, ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ ສຸພານຸວົງ ຈຳປາສັກ ແລະ ສະຫວັນນະເຂດ, ຫົວໜ້າຄະນະຮັບຜິດຊອບຫົວຂໍ້ຄົ້ນຄວ້າ ພ້ອມວິຊາການເຂົ້າຮ່ວມ. ພິທີເຊັນສັນຍາການຈັດຕັ້ງປະຕິບັດຫົວຂໍ້ຄົ້ນຄວ້າວິທະຍາສາດໃນຄັ້ງນີ້ ເພື່ອເປັນສັນຍາໃນການຈັດຕັ້ງປະຕິບັດໃນການຄົ້ນຄວ້າວິທະຍາສາດລະຫວ່າງກອງເລຂາກອງທຶນພັດທະນາວິທະຍາສາດ ແລະ ເຕັກໂນໂລຊີ ກັບມະຫາວິທະຍາໄລ, ສະຖາບັນຄົ້ນຄວ້າທີ່ໄດ້ຮັບຮອງເອົາໃນປີ 2025 ລວມມີທັງໝົດແມ່ນ 15 ຫົວຂໍ້. ການຄັດເລືອກຫົວຂໍ້ຄົ້ນຄວ້າ 2025 ໄດ້ມີການດຳເນີນການຄັດເລືອກຕາມຂະບວນການຂັ້ນຕອນ ໂດຍອີງໃສ່ເງື່ອນໄຂມາດຕະຖານທີ່ແຫ່ງຊາດ ກອງທຶນພັດທະນາວິທະຍາສາດ ແລະ ເຕັກໂນໂລຊີ ໄດ້ວາງອອກຢ່າງຄົບຖ້ວນ ແລະ ເປັນໄປຕາມຂັ້ນຕອນຢ່າງລະອຽດຈະແຈ້ງ. ເຊິ່ງໃນເບື້ອງຕົ້ນນັ້ນ ກອງທຶນພັດທະນາວິທະຍາສາດ ແລະ ເຕັກໂນໂລຊີ ກໍໄດ້ມີການເປີດຮັບສະໝັກຫົວຂໍ້ຄົ້ນຄວ້າທັງໝົດແມ່ນ 181 ຫົວຂໍ້. ຜ່ານການຄັດເລືອກໃນຮອບສຸດທ້າຍ ແມ່ນສາມາດເລືອກໄດ້ 15 ຫົວຂໍ້ ທີ່ໄດ້ມີການເຊັນສັນຍາເພື່ອຮັບທຶນ ແລະ ດຳເນີນການຄົ້ນຄວ້າຕາມຫົວຂໍ້ທີ່ໄດ້ມີການສະເໜີ, ເຊິ່ງມີ 15 ຫົວຂໍ້ທີ່ໄດ້ຮັບການຄັດເລືອກ ປະກອບມີ ມະຫາວິທະຍາໄລຈຳປາສັກຈຳນວນສາມຫົວຂໍ້, ມະຫາວິທະຍາໄລສະຫວັນນະເຂດສີ່ຫົວຂໍ້, ມະຫາວິທະຍາໄລແຫ່ງຊາດສີ່ຫົວຂໍ້, ມະຫາວິທະຍາໄລສຸພານຸວົງສອງຫົວຂໍ້, ວິທະຍາໄລຄູຫຼວງພະບາງໜຶ່ງຫົວຂໍ້ ແລະ ສະຖາບັນການທະນາຄານໜຶ່ງຫົວຂໍ້. ທ່ານປະທານສະພາບໍລິຫານກອງທຶນພັດທະນາວິທະຍາສາດ ແລະ ເຕັກໂນໂລຊີ ໄດ້ຊີ້ນຳໃຫ້ບັນດານັກວິທະຍາສາດ, ນັກຊ່ຽວຊານ ແລະ ອົງການຈັດຕັ້ງທີ່ກ່ຽວຂ້ອງ ຈົ່ງເອົາໃຈໃສ່ໃນການກຳໄດ້ບັນດາເນື້ອໃນ, ຫຼັກການ ແລະ ວິທີການຕ່າງໆ ເພື່ອເປັນແນວທາງໃນການຈັດຕັ້ງປະຕິບັດຫົວຂໍ້ຄົ້ນຄວ້າ, ໂດຍສະເພາະກໍແມ່ນການນຳໃຊ້ຜົນຂອງການຄົ້ນຄວ້າວິທະຍາສາດໃຫ້ປາກົດຜົນເປັນຈິງ ຕາມທິດພັດທະນາແບບຍືນຍົງ ແລະ ສີຂຽວ.